ພະຍາດໄວຣັສຕະຫຼອມບີ ກໍເມີເຊື້ອໄວຣັສທີ່ຮ້າຍແຮງ ທີ່ເກີສາມາດເອີອັນອີສຸຂະພາບອີອ່ອນເພຍເບືອນ ແລະກໍເກີສາມາດແຕ່ງອັນອີກາຍເມີມະເຮັງຕະຫຼອມ ຫຼືວ່າຄວາມແຍະນຳລາວເມີມະເຮັງຕັບເບືອນ. ເມື່ອທີ່ສຳຄັນ ຖ້າຫາກວ່າມະມານອີກວດແລ້ວກໍຕິດເຊື້ອໄວຣັສຕະຫຼອມບີ ຖ້າວ່າມະມານນະເບືອນປິ່ນປົວ ເກີຈະສົ່ງຜົນກະທົບຢ່າງຮ້າຍແຮງຕໍ່ກ້ອນຢາດຕະລຸຍ ແລະກະມີຜົນກະທົບຕໍ່ກັບມະມານເບືອນ. ພະຍາດໄວຣັສຕະຫຼອມບີ ເກີກໍສາມາດຕິດເຍາະເບືອນທາງເພດສຳພັນທີ່ອຳເບືອນປ້ອງກັນ ແລ້ວກໍຈາກມ້າມ ຫຼືວ່າຈາກການທີ່ອີເສກເຂັມສັກຢາຮ່ວມເຍາະ ຫຼືສາມາດຕິດເບືອນຈາກມະຮົບກ້ອນ ເຊິ່ງວ່າການຕິດຈາກມະຮົບກ້ອນກໍໄລຍະທີ່ວ່າມະນີ້ໝັ້ນກ່ອນ ແລ້ວກໍໄລຍະທີ່ມະເກີດກ່ອນ ແລ້ວກໍໄລຍະທີ່ວ່າມະອ່ອນບຸບຸກ່ອນ. ເມື່ອສິ່ງທີ່ວ່າສຳຄັນທີ່ສຸດທີ່ວ່າມະມານອີ ຖ້າຫາກວ່າມະມານອີກວດເມື່ອໄວຣັສຕະຫຼອມບີ ແລ້ວກໍພົບວ່າອີນີ້ຕິດເຊື້ອນີ້ ອີຄວນແຕ່ງແນວເມີ ອັນທີໜຶ່ງ ມະມານອີຕ້ອງເພິ່ນຕິດຕາມ ແລ້ວກໍຕ້ອງເພິ່ນນັດກວດກັບແພດໝໍບຣຽງ. ອັນທີສອງ ເມື່ອມະມານຕ້ອງເພິ່ນມາຢາຕ້ານໄວຣັສຕັບບີຕາມໝໍເນາະແນະນຳ ເພື່ອທີ່ວ່າອັນມະມານນີ້ສຸຂະພາບແຂງແຮງ ແລະປ້ອງກັນອຳອັນຕິດກ້ອນຢາດຕະລຸຍ. ອັນທີສາມ ກ່ອນທີ່ວ່າມະມານຊິມາເມື່ອຢາຕ້ານໄວຣັສຕັບບີນະ ມະມານຕ້ອງເພິ່ນພົບທ່ານໝໍ ແລະກະຕ້ອງເພິ່ນກວດ ອຳລາວຈະກວດທັງເມື່ອຕະຫຼອມ ຫຼືວ່າກວດໄຂ່ຫຼັງ ເພື່ອວ່າມະມານນີ້ຈະເລີ່ມຢາ. ອັນທີສີ່ ເມື່ອມະມານ ເວລາທີ່ວ່າມະມານມາຢາ ຕ້ອງມາແບບຖືກຕາມໂມງຕາມເວລາທີ່ວ່າແພດໝໍແນະນຳ ແລະກໍຕ້ອງມາທຸກໆມື້. ອັນທີຫ້າ ມະມານຕ້ອງອຳເອືອກເບຍ ຫຼືອຳເອືອກບູດເນາະ ຫຼືວ່າອຳເອືອກສິ່ງທີ່ວ່າມຶນເມົາ. ອັນທີຫົກ ຖ້າຫາກວ່າມະມານໝັ້ນກ່ອນເບືອນ 28 ອາທິດ ເມື່ອທ່ານໝໍເນາະກໍຈະນັດອັນມະມານເຢາະກວດຕາໂຮງໝໍ. ອັນທີເຈັດ ມະມານຕ້ອງມາຢາອັນຖືກໂມງຖືກເວລາ ແລ້ວກໍມາຢາທຸກໆມື້ ເພື່ອອັນເມື່ອຢາກໍຢໍທຳລາຍເລື່ອງເມື່ອພະຍາດ ແລະອຳອັນຕິດກ້ອນເບືອນ. ອັນທີແປດ ມະມານຕ້ອງອັນເນື່ອງວ່າມາຢາປົວໄວຣັສຕະຫຼອມບີ ທີ່ຕ້ອງເພິ່ນມາຕະຫຼອດ ແລ້ວກໍມາຢ່າງຕໍ່ເນື່ອງ. ຖ້າສົມມຸດວ່າມະມານນີ້ມາຢາອຳຖືກຕາມໂມງຕາມເວລາທີ່ວ່າເມື່ອໝໍເນາະສັ່ງແລ້ວ ກໍຈະແຕ່ງອັນເມື່ອໄວຣັສຕະຫຼອມບີສາມາດຕິດກັບກ້ອນຢາດຕະລຸຍເບືອນ. ເມື່ອເພາະສະນັ້ນມະມານອີນະຕ້ອງເອົາໃຈໃສ່ ແລ້ວກໍຕ້ອງມາຢາຢ່າງເຄັ່ງຄັດຕາມທີ່ວ່າແພດໝໍເນາະບອກ. ແລະອັນສຸດທ້າຍ ກໍເມື່ອສິ່ງທີ່ສຳຄັນໝວຍອັນທີ່ວ່າມະມານຄວນເນີງ ກໍຄືຕ້ອງມອດເລະລອດກວດມ້າມດາໂຮງໝໍ ເພື່ອທີ່ວ່າຖ້າຫາກວ່າເລະອຳຕິດກໍຈະວິທີປ້ອງກັນ ຖ້າຫາກວ່າຕິດກໍຈະວິທີເພື່ອທີ່ວ່າຈະປົວເລະ.